ນນີ້ແມ່ນ້ອງໂສດບໍ່? ໂສດ. ຜູ້ສາວບ້ານນີ້ມີແຕ່ຜູ້ງາມໆ ຜູ້ທາງຫຼັງຄືຜູ້ບ່າວເດ້ ໝູ່ບ່າວເຄເດ້ ປະໂລດໄດ້ກິນ. ເອົ້າ ດຽວກະໄດ້ໄປກໍມາຕະໄມປີໃໝ່ເນາະ ທຸກຢ່າງກໍຕະໄມເຍະເດີ. ແຕ່ວ່າການປ່ອຍການຈ່າເນາະ ກໍລະມອນກະໃຫ້ໄປມະນະສະເລມະນະ ມະນະເຍມະນະເນາະ. ເອົາ ທຸກຄົນເອີຍ ຮອດໝູ່ບ້ານແລ້ວນະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ເອົາ ຕອນນີ້ກໍໄດ້ອອກຈາກໝູ່ບ້ານ ກໍຖືວ່າຫຼາຍກິໂລແລ້ວນະ ກໍໄດ້ເດີນທາງມາຮອດໝູ່ບ້ານນີ້ແລ້ວທຸກຄົນເອີຍ. ຕອນນີ້ກໍໄດ້ເຂົ້າໝູ່ບ້ານແລ້ວທຸກຄົນ ກຳລັງຊິມຸ່ງໜ້າເຂົ້າສູ່ງານແຕ່ງອີກໝູ່ບ້ານໜຶ່ງ. ເອົາ ທຸກຄົນເອີຍ ນະ ຍັງອີກ ຫ່າງຈາກໝູ່ບ້ານນີ້ກໍປະມານ 2 ກິໂລປາຍໆນະ. ກຳລັງຊິມຸ່ງໜ້າເຂົ້າສູ່ງານແຕ່ງນະ. ນີ້ ມາກັບໝູ່ບ່າວເຄ ມາກັບນ້ອງສາຍເມື່ອກີ້ ທຸກຄົນເອີຍ. ເອົາ ໄດ້ຈອດພັກຢູ່ນີ້ແປັບໜຶ່ງກວ່າເດ້ ລະຍະສ່ຳນີ້. ຕອນນີ້ກໍກຳລັງຂີ່ລົດ ຫຼືວ່າຂີ່ມໍເຕີໄຊຍ່າງໄປຕາມບ້ານເລີຍ. ເອົາ ດັງບໍ່ ນາກະແຕບໍ່? ກຳລັງມຸ່ງໜ້າເຂົ້າສູ່ໝູ່ບ້ານແກ້ງຂະເມໄດ້ທຸກຄົນເລີຍ. ນີ້ ເສັ້ນທາງໄປແກ້ງຂະເມເລີຍ ໄປແລ້ວ. ເອົາ ໃນໄລຍະທາງກໍ2 ກິໂລແມັດ 2 ກິໂລປາຍໆ. ໂອ້ ໂຊເລີຍ. ໄປເລີຍ. ນີ້ ນີ້ລະລູກ ເຕະຍາວ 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 ອາບ ອາບ. ລະວັງລະແບະຕາ ລະວັງລະແບະຕາໃຫ້ ໃນວົງດົງຍາວໃນຈຸດເຮັດ ເອີຍ ແຕ່ວ່າສວນນີ້ ສວນຮຽນໃນສະດາ ໜ້າຈະກາຍໝູ່ບ້ານແລ້ວຕອນນີ້. ທຸກຄົນນີ້ ກຳລັງມຸ່ງໜ້າເຂົ້າສູ່ເລີຍ ອາດຈະແມ່ນໝູ່ບ້ານທາງໜ້າແຫຼະ ຊິມີງານແຕ່ງນະ. ທຸກຄົນເອີຍ ຜ່ານໄປເປັນ1 ນາທີ ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານແລ້ວນະ ເຂົ້າຮອດໝູ່ບ້ານຄົນແລ້ວ ທຸກຄົນເອີຍ ໝູ່ບ້ານແຫ່ງ ຈະເລີຍ ໝູ່ບ້ານແຫ່ງນີ້ແຫຼະທີ່ກຳລັງຈະມີງານແຕ່ງ. ໄປຈອດເອົາປະດຸງມາກັນນະ. ໂອ້ ເອົາ ເອົາ ອໍ ມາຮອດນີ້ເຂົາເຈົ້າຈະສີເຂົ້າສີຫຍັງເລີຍ. ໂອ້ ໄປ ໄປ ໄປ. ນີ້ ໂອ້ ຢູ່ພຸ້ນແຫຼະ ທີ່ກຳລັງຈະມີງານແຕ່ງທຸກຄົນເອີຍ. ທຸກຄົນເອີຍ ຕອນນີ້ໜ້າຈະເຂົ້າຮອດໝູ່ບ້ານ ບ່າວເກກໍໄດ້ເຂົ້າຮອດໝູ່ບ້ານແລ້ວນະ. ໄດ້ພໍ້ນ້ອງໆເພິ່ນກຳລັງເຮັດໝາກຫຸ່ງເລີຍ. ອັນນີ້ກໍຄືເຮັດກະກຽມຊິໄປຂາຍຢູ່ໃນມີງານດອງຕອນແລງຫັ້ນແຫຼະທຸກຄົນເອີຍ. ເຂົາເຈົ້າຈະລົງຂາຍໃນຍາມຕອນແລງແຫຼະ. ໝາກຫຸ່ງກະມັນຊິສຸກໆແດ່ນະ ນ້ອງເພິ່ນກະກຳລັງເຮັດຢູ່. ທຸກຄົນເອີຍ ສາມຄົນຂະຫຍັນໄດ໋ທຸກຄົນເອີຍ ຮູ້ຈັກຫາເງິນຊ່ວຍພໍ່ຊ່ວຍແມ່ເລີຍກໍວ່າໄດ້ນະ. ເອົາ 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 ທາງພຸ້ນກະຊົນລະວົນກັນ ສີເຂົ້າອີ່ຫຍັງປະມານນັ້ນແຫຼະ ສີເຂົ້າຕອນແລງທຸກຄົນເອີຍ. ນີ້ແຫຼະໝູ່ບ້ານນີ້ແຫຼະທີ່ກຳລັງຈະມີງານແຕ່ງນີ້ ມາກັບໝູ່ບ່າວເກ ຫຼືວ່ານ້ອງຊາຍບ່າວເກເລີຍ. ໂອ້ ສຽງເພງຕຶມໆເລີຍ. ໂອ້ ທາງພຸ້ນອຶກກະທຶກທຸກຄົນເອີຍ ຜູ້ແສຜູ້ສາວໜ້າຈະຫຼາຍບາດນີ້ນະ. ໂອ້ ໂອ້ ໄວລຸ້ນ. ໂອ້ ມານະ ໄມ່ໄດ້ແອ່ນນັ້ນນະ. ເອົາ ຕອນນີ້ເຂົາເຈົ້າກໍກຳລັງຊົນລະວົນກັນຢູ່ ກິນເຫຼົ້າກິນເບຍອີ່ຫຍັງທຸກຄົນເອີຍ. ນີ້ ທາງນີ້ຜູ້ສາວຊິໄປເອົານ້ຳເອົາຫຍັງໄດ໋. ເອົາເລີຍ ຈັດເລີຍ ຕະມອຍ. ອໍ ແລ້ວເດີ ອັນນີ້ແມ່ນ ຕໍ່ ມາ ມາ ເລີ່ມມີຢັດເດີແມ່ນ. ໂອ້ ດຽວທຸກຄົນເອີຍ ຜູ້ສາວເອົານ້ຳ ເອົາ ເອົາ ອໍ ແລ້ວເຈີເດີ ອັນນີ້ຕໍ່ຈຸລຸກຮະ. ມ່ວນບໍ່ແນະບໍ່? ຖາມນ້ອງເພິ່ນວ່າຟ້ອນບໍ່ຕອນແລງ ເພາະວ່າຢູ່ບ້ານນ້ອງເພິ່ນມີງານແຕ່ງທຸກຄົນເອີຍ. ເອົາ ເອົາ ກໍເປັນມ່ວນແນະເນຍ ອັນເນຍຖ່າຍແນະ ຄັນມ່ວນນະ. ປ້າ ສຽງເພງພຸ້ນກຳລັງດັງແຮງເລີຍທຸກຄົນເອີຍ. ລຳໂພງກໍລຳໂພງທຳມະດານະ ລຳໂພງປະມານຄິວອີ່ຫຍັງບໍ່ ຄິວ 8 ຄິວ 9 ປະມານນັ້ນແຫຼະ ບາງທີກະ ແຕ່ວ່າມັນລຳໂພງມັນໂຄດດັງເລີຍນະ. ເອົາ ທຸກຄົນ ດຽວຈະພາທຸກຄົນໄປເບິ່ງນ້ອງໆເພິ່ນກຳລັງເອົານ້ຳເລີຍຕອນນີ້. ໂອ້ ນ້ຳໃສຢູ່ອອກທຸກຄົນເອີຍ. ປືດເດ້ຄູໃນຕາເວັນຕັ້ງມື້ເດີ ດັງຊຸຍມັນກໍຕະກີ້ຕ້ອງເບຣກທ້ອງ ຕະກີ້ຕ້ອງເບຣກເຈີ ຕ່າງໆເລີຍ. ແລ້ວມີທັງກະຕຸກພ້ອມເດ້ນະ. ເປັນບໍ່ໄດ້ ໂອ້ຍ ສຽງຕູ້ສຽງເພງໂຄດດັງເລີຍ. ເອົາ ເອົາ ອັນໜ້າຈະແມ່ນເຮືອນຫຼັງນັ້ນແຫຼະທຸກຄົນເອີຍ. ອັນໜ້າຈະແມ່ນເຮືອນຫຼັງນີ້ແຫຼະ ແຕ່ວ່າເຮືອນຫຼັງນີ້ອາດຈະບໍ່ໄດ້ມີເນື້ອທີ່ອັນກາງໂຕະກາງເຕັນ ແລ້ວເຂົາເຈົ້າໄປກາງຢູ່ຈຸດນັ້ນນະ. ນີ້ແຫຼະທຸກຄົນເອີຍ ພາທຸກຄົນໄປລຸ້ນບັນຍາກາດໃນຍາມຕອນແລງເລີຍ. ຕອນນີ້ບ່າວເຄກໍຢູ່ຈຸດແຄມບ້ານຈຸດນີ້ນະ ແລະຈຸດນີ້ຄືຈຸດນ້ຳບາດານທີ່ຊາວບ້ານມາໂຍກເອົານ້ຳຢູ່ຈຸດນີ້ທຸກຄົນເອີຍ. ນ້ອງເພິ່ນມາເອົາ ປລືແລ້ວແມ່ນແຊງຢັດບໍ່ ປລືບໍ່? ໂອ້ ຢ່າເຫີມປລືເອີຍລອຍ. ໂຕ ນ້ອງເພິ່ນຈະລົງມາເອົານ້ຳທຸກເຊົ້າທຸກແລງເລີຍເດ້ ເກືອບຕອນເຊົ້າຕອນແລງເລີຍ. ມາກະເດີກີ້ເຍະຮຸ່ງເຍະແມ່ນ. ໂອ້ຍ ໄວລືຮຸ່ງເດີໝົດນີ້ ກໍອັນນີ້ຖາວອນເລີຍ. ນ້ຳທີ່ເຂົາເຈົ້າໃສ່ແສງໂຊລາເຊວມັນຈະເປ່ເພເບິດທຸກຄົນເອີຍ. ເອົາ ສາວນ້ອຍບ້ານປ່ານະ ເຂົາເຈົ້າຈະພາກັນໄປເອົານ້ຳເອົາຫຍັງໃນຍາມຕອນແລງ. ເຂົາເຈົ້າທັງໝູ່ບ້ານເລີຍມາເອົານ້ຳຢູ່ຈຸດນີ້ ຈຸດນີ້ຈຸດດຽວເລີຍກໍວ່າໄດ້. ທາງພຸ້ນກໍແມ່ນຜູ້ສາວເດ້ ກໍເຫັນບ່າວເຄແລ້ວເຂົາເຈົ້າຢຸດກ່ອນໃນການເອົານ້ຳທຸກຄົນເອີຍ. ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນ ຫຼືວ່າຄົນທີ່ນັ່ງໃນນີ້ແມ່ນຄົນທີ່ຮັບໃຊ້ເສີບອາຫານ ຫຼືວ່າຮັບໃຊ້ແຕ່ງຢູ່ຄົວກິນຢູ່ໃນງານນີ້ແຫຼະທຸກຄົນເອີຍ. ເອົາ ອັນນີ້ຄືສວນຜັກສວນຫຍ້າເຂົາເຈົ້າ ງາມຢູ່ທຸກຄົນ. ເຂົາເຈົ້າເອົາມຸ້ງເອົາຕາໜ່າງອັນນີ້ມາອ້ອມໄວ້ ກໍມັນໂຄດສະບາຍຢູ່ເດ້. ເອົາ ໂອ້ ເຂົາເຈົ້າກໍພາກັນຫຼັ່ງໄຫຼໄປເອົານ້ຳກິນນ້ຳຫຍັງ. ນ້ຳກິນນີ້ຫຼັກໆເລີຍກໍຄືນ້ຳກິນນີ້ແຫຼະ. ຢູ່ພຸ້ນເລີຍ ອາດຈະແມ່ນຜູ້ສາວສອງຄົນຢູ່ໃນນັ້ນ. ໝູ່ບ້ານນີ້ເປັນໝູ່ບ້ານທີ່ບ່າວເຄຮູ້ຈັກທຸກຄົນເລີຍກໍວ່າໄດ້ທຸກຄົນເອີຍ. ແຕ່ວ່າໝູ່ບ້ານຫ່າງໄກຈາກໝູ່ບ້ານບ່າວເຄກໍຫຼາຍກິໂລ ດົນໆຈະມາເທື່ອໜຶ່ງ. ນັ້ນນະ ຈັກໂລດລະ ໄວລຸ້ນເຮົາ ໄປ ເອົາ ເອົາ ໄມ່ 12 ປີ. ອໍ ໄດ້ພໍ້ຜູ້ສາວມາຢູ່ເປັນກຸ່ມເລີຍນີ້. ຜູ້ສາວບ້ານນີ້ມີແຕ່ຜູ້ງາມໆເລີຍນະທຸກຄົນເອີຍ. ເຂົາເຈົ້າມາ ເດີ ຍັງເຈາະໂທລະສັບຍັງຕະໂດນີ້ ຍັງໂສດບໍ່? ໂສດ ຍັງໂສດມາເດີ ໂສດ ນີ້ມັນໝູ່ວຽດເຫຼືອ? ອັນນີ້ແມ່ຍັງໂສດບໍ່? ໂສດ ຍັງໂສດໝົດທຸກຄົນເລີຍທຸກຄົນເອີຍ. ເອົາ ນີ້ໆໆ ຜູ້ສາວບ້ານນີ້ມີແຕ່ຜູ້ງາມ ຜູ້ທາງຫຼັງຄືຜູ້ບ່າວເດ້ ໝູ່ບ່າວເຄເດ້ ປະໂລະໄດ້ກິນ ແອມ ແອມຄືນະ ແນະ ຂະໜາດງວຍເບຍກໍຄືງວຍເທກັນນະ ງວຍກໍໂຈະເຍຍຕອນນີ້ ທຸກຄົນເອີຍ. ເຊໂມງຕິຍາແສງເປີດເດີ ເຊໂມງ 5 ໂມງ 5 ໂມງ 5 ໂມງ ເກືອບ 6 ເວີຍດາ ຊົ່ວໂມງໜຶ່ງກໍໂມງເປີດໃນຕາມເຍນີ້ດູນເດ້ນະ. ດາດູນຕົວເລີ່ມເປີດ ແຕ່ມັນເກືອບ 8 ໂມງ ຮອດສັກແລ້ວ. ຫື ນະສະແງດ ກະໂມນດຸນດຸນສະແງດງ່າຍ ກຶ່ງໄດ້ກະໂມນເວລຍາເນາະ. ນີ້ແຫຼະທຸກຄົນ ຜູ້ສາວມີແຕ່ຜູ້ງາມໆເລີຍ ຍັງໂສດຍັງຊິງເລີຍ. ອັນນີ້ກໍນ້ອງເພິ່ນວ່າຍັງໂສດ ໂອ້ຍ ບໍ່ເຊື່ອນະທຸກຄົນເອີຍວ່າຍັງໂສດ. ເອົາ ໄດ້ເຂົ້າຮ້ານນະ ໄດ້ຊື້ຂອງຫວານອີ່ຫຍັງຕ່າງໆນີ້ ຜູ້ສາວນ້ອຍເອົາມາໃຫ້. ເອົ້າ ກິນແລ້ວເທົ່າເອັດ ເອັດກິນມານຳມັນ ຍັງເຫຼືອອັນໜຶ່ງທີ່ແຊ່ເຢັນ ອັນໜຶ່ງລະບໍ່ໄດ້ແຊ່ເຢັນ ເປັນຫຼານສາວບ່າວເຄເອງທຸກຄົນເອີຍ. ເອົາ ມາ ມານຳມາແຫຼະບອມ. 10 ພັນ ອໍ ໂອເຄ ອັນລະ 10 ພັນ. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີນະ ຕອນນີ້ເຂົາເຈົ້າກຳລັງ ຈາກທີ່ເຂົາເຈົ້າເປີດເພງ ເຂົາເຈົ້າກໍພາກັນລົງ ຄັນມາບອກມາບິງວ່າຫຍັງ ເຂົາເຈົ້າຈະຈັດງານ ຈະຜູກແຂນໃນຍາມກາງຄືນເລີຍທຸກຄົນເອີຍ. ອັນນີ້ຄືງານແຕ່ງໃນລາວ ງານແຕ່ງໃນລາວຢູ່ເຂດຊົນນະບົດ ສປປ ລາວ ເລີຍກໍວ່າໄດ້ນະທຸກຄົນເອີຍ. ເປັນວິດີໂອແລກໆທີ່ບ່າວເຄໄດ້ຖ່າຍງານແຕ່ງໃນຍາມກາງຄືນທຸກຄົນເອີຍນະ. ມາໝູ່ບ້ານເຂົາເຈົ້າກໍມາຮອດນີ້ກໍຄ່ຳກ່ອນທຸກຄົນເອີຍ. ໂອ້ ທາງພຸ້ນຄືກະຕັ້ງເຄື່ອງສຽງເຂົາເຈົ້າ ເຂົາເຈົ້າຈະຕ້ອງໄດ້ໃຊ້ໄຟແສງສີຫຍັງຕ່າງໆ. ຢູ່ທາງພຸ້ນກະໜ້າຈະແມ່ນເດັກນ້ອຍຫຼາຍເລີຍທຸກຄົນ. ງານແຕ່ງຄັ້ງນີ້ ຫຼືວ່າງານລອບລຳວົງໃນຍາມກາງຄືນນະ ຄົນກະອາດຈະບໍ່ຫຼາຍແດ່ທຸກຄົນເອີຍ. ຊ່ວງນີ້ນະ ເຮົາຈະເຫັນຄົນປະມານນີ້ ອາດຈະຍັງອີກປະມານ 3 4 5 ນາທີລະ ບ່າວເຄຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າໄດ້ຟ້ອນ ໄດ້ຫຍັງໃນຍາມກາງຄືນນີ້ແຫຼະ ຮອບເຈົ້າບ່າວເຈົ້າສາວໃນຍາມກາງຄືນທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງກະກຽມຊິຜູກແຂນແຫຼະ ເຂົາເຈົ້າຈະວາງໄວ້ຄັນໝາກບິງຢູ່ກາງເດີ່ນ ຫຼືວ່າກາງບ່ອນຈຸດທີ່ເຂົາເຈົ້າຢາກລຳວົງສາມັກຄີນະ ອາດຈະລຳວົງອ້ອມຕົ້ນກ້ວຍອີ່ຫຍັງເຂົາເຈົ້າ ທາງພຸ້ນທາງເທິງແມ່ນໝາກປູມເປົ້າເຂົາເຈົ້າໄດ້ມັດໄວ້ ແລ້ວກໍມີໄຟແສງສີອີ່ຫຍັງຕ່າງໆ ເຂົາເຈົ້າປະດັບປະດາໄວ້ແບບນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະທຸກຄົນເອີຍ. ຕອນນີ້ບ່າວເຄກະມານັ່ງຖ່າຍໃຫ້ທຸກຄົນໄດ້ເບິ່ງຢູ່ຈຸດນີ້ເລີຍ. ເຂົາເຈົ້າຂາຍເຄື່ອງອີ່ຫຍັງກໍບໍ່ຫຼາຍດອກ ມີແຕ່ຂາຍຈຸດດຽວບ່ອນນັ້ນເລີຍທຸກຄົນເອີຍນະ. ຂາຍລູກຊີ້ນ ບໍ່ວ່າຕີນໄກ່ອີ່ຫຍັງ ຈຳບອກຈຳເບັນນະ. ແຕ່ວ່າງານເຂົາເຈົ້ານີ້ຄົນບໍ່ຫຼາຍທຸກຄົນເອີຍ ແຖວໆໂຕະແຖວເຕັນແຖວນີ້ອາດຈະບໍ່ຄ່ອຍມີຄົນປານໃດເລີຍ. ມີແຕ່ເຂົາເຈົ້ານັ່ງຊຸມແຊວອີ່ຫຍັງນະ ອາດຈະບໍ່ຄ່ອຍເຫັນວຽກເຫັນຫຍັງນີ້. ຜ່ານໄປກໍຫຼາຍນາທີທຸກຄົນເອີຍ. ເອົາ ຕອນກາງຄືນນະ ເຂົາເຈົ້າໄດ້ເຮັດອີ່ຫຍັງນັ້ນນີ້ ເອົາ ຫວັງວ່າເຂົາເຈົ້າເຮັດຢູ່ເຮັດກິນກໍອາດຈະຄືນະ ຄືກັນເລີຍທຸກຄົນເອີຍນະ. ທາງໝູ່ບ້ານເຂດນີ້ນະຄືກັນເລີຍ ແຕ່ວ່າບ່າວເຄກະຖ່າຍໃຫ້ທຸກຄົນໄດ້ເບິ່ງອາດຈະບໍ່ທັນແດ່ ກໍເນື່ອງຈາກວ່າຫ່າງຈາກໝູ່ບ້ານລາເຄກະຫຼາຍກິໂລຢູ່ທຸກຄົນນະ ອາດຈະ 6 7 ກິໂລພຸ້ນແຫຼະ. ເຂົາເຈົ້າກຳລັງຊົນລະວົນກັນ ໂອ້ ຢູ່ໃນວົງນະ ໜ້າຈະແມ່ນເຕັມໄປດ້ວຍເດັກນ້ອຍເລີຍຫຼິ້ນເດ້. ຖ່າຍອີກຫຍັງ ຕອນນີ້ວ່າຖ່າຍອີກຫຍັງ 30 ນາທີນະທຸກຄົນ. ຕອນນີ້ກະເວລາກະ 19 ໂມງກັບ 40 ນາທີເລີຍກໍວ່າໄດ້. ຕອນນີ້ເຂົາເຈົ້າກຳລັງຖ້າເຈົ້າບ່າວເຈົ້າສາວແຕ່ງຕົວອີ່ຫຍັງປະມານນັ້ນ. ອາດຊິແມ່ນເທິງເຮືອນພຸ້ນແຫຼະ ເຂົາເຈົ້າໄດ້ແຕ່ງຕົວນະ ເທິງເຮືອນພຸ້ນແຫຼະ. ຖ້າປະມານ 1 ຊົ່ວໂມງ ຍັງບໍ່ເຫັນໂຄສົກປະກາດອີ່ຫຍັງເລີຍທຸກຄົນເອີຍ. ຢູ່ເທິງເຮືອນແມ່ນເຂົາເຈົ້າກຳລັງສົນລະວົນກັນ ແຕ່ງໜ້າແຕ່ງຕາສຳລັບເຈົ້າບ່າວເຈົ້າສາວນະ. ໄຟແສງສີກໍງາມຢູ່ ແສງສີປະດັບປະດາເຄື່ອງສຽງເຂົາເຈົ້າ. ໂອ້ ແຕ່ວ່າເຂົາເຈົ້າເຮັດເຊືອກອ້ອມເລີຍເດ້ນີ້ເດ້. ຖ້າວ່າກາງເວັນເຮົາຈະເຫັນແຈ້ງເດ້. ອັນນີ້ບ່ອນປະຕູເຂົ້າ ປະຕູເຂົ້າປະຕູອອກເລີຍກໍວ່າໄດ້. ເຂົາເຈົ້າຈະສານໃບໝາກພ້າວອີ່ຫຍັງປະມານນັ້ນ ທຸກຄົນເອີຍ. ອັນນີ້ແມ່ນຜູ້ສາວນະ. ກາງຄືນອາດຈະຖ່າຍໜ້າຜູ້ສາວອາດບໍ່ຊັດປານໃດ ກໍຕ້ອງຂໍໂທດຂໍອະໄພທຸກຄົນເດີ. ມັນໜ້າຈະແມ່ນເຂົາເຈົ້າຈະລອບລຳວົງຢູ່ຈຸດນີ້ແຫຼະ. ປະດັບແສງສີ ແລ້ວກໍມີໝາກໂປມເປົ່າທີ່ງາມທີ່ສຸດເລີຍ. ທຸກຄົນນະ. ເອົາ ທຸກຄົນເອີຍ ໃນຍາມກາງຄືນນະ ໃນຍາມກາງຄືນເຂົາເຈົ້າຈະຜູກແຂນຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ຕອນນີ້ເຂົາເຈົ້າມາຢາຍຝ້າຍຜູກແຂນໃຫ້ຄູ່ຄົນແຕ່ລະຄົນເລີຍນະ. ຜູ້ສາວເລີຍ ແຖວນີ້ມີແຕ່ຜູ້ສາວມາຢາຍຝ້າຍຜູກແຂນເລີຍກໍວ່າໄດ້ທຸກຄົນເອີຍ. ເອົາ ເຮົາຈະຜູກແຂນ 1000 2000 ກີບເລີຍກໍຜູກໄດ້ທຸກຄົນ. ເອົາ ຕອນນີ້ເຂົາເຈົ້າຈະປະກາດອີ່ຫຍັງປະມານນັ້ນ. ອັນນີ້ຄືໂຄສົກເລີຍ ອ້າຍໂຄສົກເລີຍ ກຳລັງປະກາດເອີ້ນຄົນຫາທາງໝູ່ບ້ານໃຫ້ມາຜູກແຂນນ້ອງສາວສ້າງຄອບຄົວໃໝ່ເລີຍກໍວ່າໄດ້ທຸກຄົນ. ເອົາ ນີ້ແຫຼະ ໂຄສົກບໍ່ໄດ້ຫວີຜົມມີຫຍັງປະມານນັ້ນແຫຼະ ສູບຢາໄປພ້ອມ. ຕອນນີ້ເຂົາເຈົ້າກຳລັງສົນລະວົນ ຄົນກໍຫຼາຍຢູ່ເດ້ທຸກຄົນເອີຍ. ຜູ້ເຈົ້າບ່າວເຈົ້າສາວກໍພາກັນນັ່ງແລ້ວນະ. ອັນນີ້ຄືງານແຕ່ງກາງຄືນ ບ່າວເຄຈະຖ່າຍໃຫ້ທຸກຄົນໄດ້ເບິ່ງນະ ທຸກຄົນເອີຍ. ເຂົາເຈົ້າຊິປະກາດເອີ້ນຫາຄົນທາງໝູ່ບ້ານໃຫ້ມາຜູກແຂນໄດ້ທຸກຄົນເອີຍ. ອັນນີ້ຄືອ້າຍໂຄສົກເລີຍນະ. ຫຼັງຈາກທີ່ເຂົາເຈົ້າຜູກແຂນ ບາງທີເຂົາເຈົ້າຈະລອບລຳວົງສາມັກຄີໃນຍາມກາງຄືນ ລອບເຈົ້າບ່າວເຈົ້າສາວນະ ລອບປະສົມມະເລີດ ປະຖົມມະເລີດ ປະມານນັ້ນແຫຼະທຸກຄົນເອີຍ. ໂອ້ ຄົນມາເບິ່ງກັນຫຼາຍໄດ໋ຜູ້. ເອົາ ເຊີນໆ ພີ່ນ້ອງເອີຍເນາະ ບັນດາແຂກບັນດາສະຫາຍທຸກທ່ານ ວ່າຊັ້ນນະ ບ້ານໃກ້ຊິດ ມິດໃກ້ຄຽງ ພີ່ນ້ອງເອີຍເນາະ ຢູ່ໃກ້ໃຈໄດ້ເພິ່ນວ່າເດີ. ເອົາໄວ້ຕັ້ງເຈົ້າພາບເພິ່ນເນາະ ຢູ່ໃກ້ໃຈໄດ້ ພີ່ນ້ອງເອີຍເນາະ ມາຜູກຄໍຕໍ່ແຂນວ່າຊັ້ນນະ. ຂອບຄຸນວ່າສາວຫ້ວຍພອນເພິ່ນວ່າຊັ້ນນະ ເປັນມື້ສັນວັນດີຂອງເພິ່ນວ່າຊັ້ນນະ. ມາຮ່ວມພິທີນຳເພິ່ນວ່າຊັ້ນນະ. ບັດນີ້ຊິມອບໃຫ້ທາງດີເຈເພິ່ນຕອບສະໜອງໃຫ້ດ້ວຍສຽງເພງສຽງລຳໃນຕອນ ທຸກຄົນ ຫຼັງຈາກທີ່ເຂົາເຈົ້າກໍຕອນນີ້ກຳລັງຜູກແຂນເລີຍ ກຳລັງຜູກຄໍຕໍ່ແຂນເລີຍ ປະມານນັ້ນ. ໂຄສົກກໍກຳລັງປະກາດເອີ້ນໃສ່ເອີ້ນຫາເລີຍ. ໂອ້ ນີ້ຜູ້ສາວເດ້ ເຂົາກຳລັງໃສ່ຊຸດອີ່ຫຍັງ ກຳລັງຊິລອບລຳວົງ ລອບລຳວົງປະຖົມມະເລີດ ລອບເຈົ້າບ່າວເຈົ້າສາວເລີຍກໍວ່າໄດ້ທຸກຄົນ. ຜູ້ທາງພຸ້ນກຳລັງສົນລະວົນຢູ່. ຄົນຫຼາຍທຸກຄົນເອີຍ. ອ້າວ ທຸກຄົນເອີຍ ຕອນນີ້ກະໜ້າຈະສຳເລັດກັບການຜູກຄໍຕໍ່ແຂນແລ້ວເດ້. ເຈົ້າບ່າວເຈົ້າສາວກຳລັງຍ່າງຂຶ້ນເທິງເຮືອນເລີຍ. ທຸກຄົນເອີຍນະ ເຂົາເຈົ້າກະພາກັນກະກຽມລອບລຳວົງໄວ້ໄດ໋ບາດນີ້. ປ້າ ເຂົາເຈົ້າ ຕູ້ເຂົາເຈົ້ານີ້ກໍໂຄດດັງເລີຍເດ້ທຸກຄົນເອີຍນະ. ມາ າມຕັງມີຫຍັງແລ້ວທຸກຄົນເອີຍ ຢູ່ພຸ້ນກະກຽມຊິກິນເຫຼົ້າກິນເບຍເລີຍກໍວ່າໄດ້ພຸ້ນ. ເອົາ ຫາມໂຕະຊິໄປວາງຢູ່ຈຸດນັ້ນລະນະ. ທຸກຄົນເອີຍ ສ່ວນທາງພຸ້ນກໍຂາຍຂອງ ກໍກຳລັງຂາຍດີເລີຍ ຂາຍຕຳບັກຫຸ່ງ ຂາຍອີ່ຫຍັງຕ່າງໆນັ້ນແຫຼະ. ໂອ້ ກະທຶກຢູ່ ແຕ່ວ່າງານນີ້ເຂົາເຈົ້າວ່າຄົນບໍ່ຫຼາຍເດ້ ທຸກຄົນເອີຍ. ເອົາ ທຸກຄົນເອີຍ ເຂົາເຈົ້າກຳລັງປະກາດເອີ້ນສາຍເອີ້ນຫານາຍບ້ານນະ. ທາງນາຍບ້ານເຮົານີ້ກໍໄດ້ ຢູ່ໃດຈະໄດ້ເດເນາະ ທາງທ່ານຄຳຫຼ້າເຮົາ ມາປະກາດຊ່ອຍໂຄສົກແດ່ເດີ ທາງນາຍບ້ານເອີຍນະ. ເອົາ ເຊີນ ເຊີນ ເຊີນເນາະ ບໍ່ຕ້ອງເຂີນ ບໍ່ຕ້ອງອາຍ ພີ່ນ້ອງເອີຍນະ. ເຂົາເຈົ້າຈະປະກາດລະບຽບກົດລະບຽບຂອງໝູ່ບ້ານເຂົາເຈົ້າເດ້. ກ່ອນເຮົາຊິຫຼິ້ນຊິກິນເບຍອີ່ຫຍັງ ຕ້ອງໄດ້ຟັງຄຳນີ້ ຄຳເຂົາເຈົ້າປະກາດນີ້ແຫຼະທຸກຄົນ. ຖ້າວ່າຜິດກົດຜິດຫຍັງ ເຂົາເຈົ້າຕ້ອງໄດ້ຟັງຄຳນີ້ແຫຼະ. ເອົາ ອົດໃຈລໍສາກ່ອນເດີ ພີ່ນ້ອງເຮົາເນາະ ຊິມາໄວ້ຕັ້ງນາຍບ້ານເພິ່ນປະກາດກົດລະບຽບສາກ່ອນນະ. ເອົາ ເຊີນ ເຊີນ. ເພາະວ່າໂຕນີ້ກໍງານດອງເນາະ ເພາະວ່າກູມາຕະໄມ ດຽວກະໄດ້ໄປກູມາຕະໄມ ປີໃໝ່ເນາະ ທຸກຢ່າງກໍຕະໄມເຍະເດີ. ແຕ່ວ່າການມວຍການຈາເນາະ ກໍລະມອນກະໃຫ້ໄປມະນະສະເລມະນະ ມະນະຍິງມະນະເນາະ ຄັນມວຍບໍ່ພວນບໍ່ລຳບຸງເນາະ ກໍຈັດກ່ອນລອບ ຈັດກ່ອນປິດທອງພິທີເນາະ ຄືວິນປອງກໍວິນປອງ ວິນກະດອກວິນກະດອກ ຄັນສະຫຼັບສັບປົນກະລອຍ ເພາະວ່າການລອຍ ຖືວ່າກົດລະບຽບຂອງດົງຂອງວີນ ກະເປັນທຳມະດາໄດ້ສະເໝີເດີ ນັບທັງດອງ ທັງເຖົ້າແກ່ດຽວຮູບແມ່ ທັງນາຍບ້ານ ບາຣວີລະ ທັງເລີຍກະກ່ຽວດອງສອງຊັ້ນ ສະເໝີເຂົາບໍ່ຢາກກະແຊກເພື່ອນຮັກໄວ້ດອງ ຄັນລອຍຕູ້ເປຍຢັນຕູ້ຕະລັງເດືອບາດໄປລະມື ກະຊ້ຳກີ້ເອີຍເນາະ. ຖ້າວ່າດົງວີນແກ້ໄຂຕະເບີນ ຄັນເຕີເມືອງ ອັນກະເກີນກີ້ໄດ້ປິດເດ້ ກີ້ຈະໄປງວຍຈາໃຫ້ ເພາະວ່າ ທຸກເນຍນະ ກະຕ້ອງສະເລຕ້ອງຍິງເນາະ ແຕ່ເພາະວ່າໃຫ້ດັງຈື່ໄປເຄື່ອງບູ ສິ່ງທີ່ມຶນເມົາ ເພາະວ່າການງວຍຈາກະພໍດີສົມຄວນເນາະ. ເອົາ ມາແນ່ ເພາະວ່າເຂົາວ່າ ທາງນາຍບ້ານເພິ່ນປະກາດກົດລະບຽບບໍ່ນະ ເອົາ ວັນນີ້ທາງໂຄສົກຂໍອະນຸຍາດຕອບວ່າຊັ້ນນະ ຫຼືວ່າ ເພີ່ມເຕີມໜ້ອຍໜຶ່ງພຸ້ນນະ. ເອົາ ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ບັນດາແຂກບັນດາສະຫາຍພຸ້ນນະ ຫຼືວ່າທັງນ້ອງແສນ້ອງສາວ ທັງໄວລຸ້ນເຮົາ ພີ່ນ້ອງເອີຍເນາະ ຈັ່ງໃດກໍປະຕິບັດກົດລະບຽບຊ່ອຍເພິ່ນແດ່ເດີ ພີ່ນ້ອງເດີເນາະ ເພາະວ່າງານດອງບ້ານເພິ່ນ ເພິ່ນວ່ານະ ຖ້າຜູ້ໃດຝ່າຝືນ ເພິ່ນວ່ານະ ເພິ່ນປັບໃໝແທ້ໆເດ້ ພີ່ນ້ອງເອີຍເນາະ. ເພາະສະນັ້ນຢາກໃຫ້ ຮັກສາກຽດຊ່ອຍກັນເຊິ່ງກັນແລະກັນ ພີ່ນ້ອງເອີຍເນາະ. ເອົາ ບັດນີ້ ອັນຜູ້ໃດຢາກເດັດຢາກພອນ ພີ່ນ້ອງເອີຍເນາະ ຈົດຮອບຈົດເບີກັນເຂົ້າມາຈອງຄິວ ເພິ່ນວ່ານະ ທາງໂຄສົກຈັດຮອບກັນຢ່າງເຕັມທີ່ ພີ່ນ້ອງເອີຍເນາະ. ເອົາ ບັດນີ້ຊິມອບໃຫ້ດ້ວຍສຽງເພງສຽງລຳເນາະ ໃຫ້ພີ່ນ້ອງເຮົາ ມາມ່ວນໃນຍາມກິນເບຍຕອນນີ້ ພີ່ນ້ອງເອີຍເນາະ. ໄລຍະຕໍ່ໄປຈະມາມ່ວນມາຊື່ນນະເນາະ. ເຂົາເຈົ້າຕ້ອງໄດ້ເອົາເຈ້ຍເອົາປຶ້ງມາຈົດນະ ລອບພິເສດເປັນລອບເຈົ້າບ່າວເຈົ້າສາວ ເຂົາເຈົ້າໄດ້ເວົ້າທຸກຄົນ ເຂົາເຈົ້າໄດ້ຈົດເຈ້ຍຈົດຊື່ຈົດຄົນອີ່ຫຍັງ ແລ້ວເຂົາເຈົ້າມາມອບໃຫ້ອ້າຍໂຄສົກ ເພິ່ນກຳລັງປະກາດຫາເລີຍ. ເອົາ ບັດນີ້ຊິມອບໃຫ້ທາງເຈົ້າພາບເພິ່ນອີກນະ ພີ່ນ້ອງເອີຍເນາະ. ທາງເຈົ້າພາບເພິ່ນມອບເບຍສອງແກັດ ເພິ່ນວ່າໄດ້ ມອບໃຫ້ທາງທີມງານພໍ່ລາມເນາະ ທີ່ວ່າຈາກບ້ານບວກໃຕ້ ເພິ່ນວ່ານະ. ເອົາ ເຊີນ ເຊີນ ເຊີນເນາະ ທາງໂຄສົກນີ້ກໍໄດ້ເນາະ ປະກາດໄປເລື້ອຍໆ ເພິ່ນວ່ານະ ເພງບໍ່ໄດ້ເປີດໃຫ້ພີ່ໃຫ້ນ້ອງເຮົາຟັງ ມີແຕ່ເວົ້າກັບເວົ້າ ມີຄຳສະເໜີບໍ່ມີເດ້. ເຈົ້າບ່າວ ແລະ ເຈົ້າສາວ ເພິ່ນນະ ນຳໜ້າພາທາງ ຜູ້ທີໜຶ່ງ ນ້ອງສາວລະບຶ້ງເນາະ ຜູ້ທີສອງ ນ້ອງສາວມອມ ຜູ້ທີສາມ ນ້ອງສາວອາເດືອນ ພີ່ນ້ອງເອີຍເນາະ ຜູ້ທີສີ່ ນ້ອງສາວພອຍເນາະ. ອົາ ສະເໜີທາງທີມງານເຈົ້າສາວເຮົາວ່າຊັ້ນນະ ຢູ່ໝ່ອງໃດເຈໃດເພິ່ນວ່ານະ ຫຼືວ່າຄາວຽກກໍໂຈະໆໄວ້ຊະກ່ອນເດີ ທາງເຈົ້າສາວເຮົາເນາະ. ຕອນນີ້ກໍເຖິງຫໍຂອງສານແລ້ວພີ່ນ້ອງເອີຍເນາະ. ມັນກະຊິຮອດລຳວົງສາມັກຄີ ຮອດຮອບລຳວົງສາມັກຄີເຈົ້າບ່າວເຈົ້າສາວແລ້ວເດີທຸກຄົນ. ໄດ້ຍິນແລ້ວກໍປະກາດທາງໜ້າເວທີເລີຍເດີ ທາງທີມງານເຈົ້າສາວເຮົາເອີຍ. ທາງນີ້ກຳລັງຖ້າເຂົາເຈົ້າເອົາລົງເບຍຢູ່ຈຸດໂຕະເຕັນນີ້ແຫຼະ. ເອົາ ທຸກຄົນເອີຍ ເຂົາເຈົ້າກະ ເອົາໃຫ້ພີ່ນ້ອງເຮົາເນາະ ຢ້ານພີ່ນ້ອງບໍ່ໄດ້ເຕັ້ນບໍ່ໄດ້ຟ້ອນວ່າຊັ້ນເດ້. ອະນຸກຳມະການຈັດຊ່ວຍໂຄສົກແດ່ເດີເນາະ. ທາງທີມງານເຈົ້າສາວເຮົາຢູ່ໝ່ອງໃດເຈໃດເພິ່ນນະເນາະ ຫຼືວ່າຖ້າຈະເບຍພີ່ນ້ອງເອີຍເນາະ ກໍໂຈະໆໄວ້ຊະກ່ອນເນາະ. ທີສອງນ້ອງສາວມອມ ຜູ້ທີສາມນ້ອງສາວອາເດືອນ ຜູ້ນັ້ນນະ ຜູ້ທີສີ່ນ້ອງສາວພອຍເນາະ ຢູ່ໝ່ອງໃດເຈໃດພີ່ນ້ອງເອີຍເນາະ. ອັນວ່າຈັ່ງໃດເດເນາະ ທາງເຈົ້າສາວເຮົານະ ຮ່ວມສືບນຳກັນເດີພີ່ນ້ອງເອີຍ ສອດແຈ້ງ. ເອົາ ທຸກຄົນເອີຍ ຕອນນີ້ເຈົ້າບ່າວເຈົ້າສາວກໍພາກັນລົງມາແລ້ວເດ້ນະ. ທາງໂຄສົກກໍເອີ້ນໃສ່ເອີ້ນຫາ ອັນນີ້ຄືຮອບປະຖົມມະເລີດນະ ເຂົາເຈົ້າຕ້ອງເອີ້ນວ່າຮອບປະຖົມມະເລີດເລີຍ. ໂອ້ ໄວລຸ້ນ ໄວລຸ້ນ ໂອ້ ດີເຈກຳປູຊາ. ອ້າວ ຕອນນີ້ເຂົາເຈົ້າກໍພາກັນແຕ່ງນອກແຕ່ງໜ້າ ແຕ່ງຊອກແຕ່ງຊຸດອີ່ຫຍັງ. ດີເນາະ ພີ່ນ້ອງເອີຍ ທາງທີມງານເຈົ້າສາວເຮົາເນາະ ຢູ່ໝ່ອງໃດເຈໃດເພິ່ນວ່ານະ. ບໍ່ຕ້ອງເຂີນບໍ່ຕ້ອງອາຍ ຍົກຂາຊ້າຍຍ່າຍຂາຂວາເຂົ້າມາໂລດພີ່ນ້ອງເອີຍເນາະ. ຖ້າໄດ້ຍິນແລ້ວປາກົດກາຍທາງໜ້າເວທີເລີຍນະ. ທາງໂຄສົກນີ້ກໍຈັດໃຫ້ແລ້ວພີ່ນ້ອງເອີຍເນາະ. ຈັກໜ້ອຍຊິມອບໃຫ້ທາງໄວລຸ້ນເພິ່ນສາຍປາຕີ້ເພິ່ນວ່ານະ ທາງດີເຈເພິ່ນຕອບສະໜອງໃຫ້ດ້ວຍເພງແດນເພິ່ນວ່ານະ. ເອົາ ສະເໜີ ສະເໜີ ນ້ອງສາວເຮົາເນາະ ຫຼືວ່າເຈົ້າສາວ ເຈົ້າສາວລະວຶງ ພີ່ນ້ອງເອີຍເນາະ ພ້ອມດ້ວຍທີມງານຂອງເພິ່ນ ຕຳບົນມີສີ ນ້ອງສາວເຮົາເນາະ. ທາງທີມງານເຈົ້າສາວເພິ່ນອອກມາແລ້ວນະ. ຕຳບົນມີສີ ນ້ອງນາງ ພຸ້ນນະ. ບັດນີ້ຊິມອບໃຫ້ທາງ ເຂົາເຈົ້າຢູ່ຕິດກັບຕູ້ເລີຍ ເຂົາເຈົ້າຢູ່ຕິດກັບເຄື່ອງສຽງເລີຍ ທຸກຄົນເອີຍ. ປູ້ ຢູ່ໃກ້ພຸ້ນເລີຍ. ເອົາ ບັດນີ້ຊິມອບໃຫ້ທາງທີມງານເຈົ້າບ່າວເຮົາ ພີ່ນ້ອງເອີຍ ເດີນມາຈາກບ້ານວັງບວງໃຕ້ນະ ເມືອງພີນພຸ້ນລະ ພຸ້ນວ່ານະ. ເອົາ ເຊີນໆເນາະ ນຳໜ້າພາທາງ ທາງທ່ານອາລ້ຽງເນາະ ຢູ່ໝ່ອງໃດເຈໃດເພິ່ນວ່ານະ. ຜູ້ທີສອງພໍ່ຫຼາມເພິ່ນນະ ຜູ້ທີສາມເຖົ້າແກ່ນາງເພິ່ນວ່ານະ. ຜູ້ທີສີ່ເຈົ້າຄຶດ ພີ່ນ້ອງເອີຍເນາະ. ເປັນຮອບລຳວົງສາມັກຄີເດ້ເນາະ ສອງກຳສອງພາຍເພິ່ນວ່າ. ເອົາ ສະເໜີ ສະເໜີ ທາງທີມງານເຈົ້າບ່າວເຮົາເນາະ ບໍ່ຕ້ອງເຂີນບໍ່ຕ້ອງອາຍພຸ້ນນະ. ທາງເຈົ້າສາວເພິ່ນອອກມາແລ້ວ ພີ່ນ້ອງເອີຍນະ. ອັນທີມງານເຈົ້າສາວເພິ່ນຢາກເຕັ້ນກໍໄດ້ ພີ່ນ້ອງເອີຍນະ. ເພິ່ນຢາກເຕັ້ນກໍໄດ້ ເພິ່ນ ຖ້າເຈົ້າບ່າວເພິ່ນຍັງບໍ່ອອກມານະ. ເອົາ ເຊີນໆ ວ່າຊັ້ນເນາະ ພ້ອມດ້ວຍທີມງານຂອງເພິ່ນວ່າຊັ້ນເດ້. ເຊີນໆ ເດີເນາະ ນຳໜ້າພາທາງ ເຈົ້າບ່າວທາງທ່ານອາລ້ຽງພຸ້ນນະ. ພ້ອມດ້ວຍຜູ້ທີສອງພໍ່ຫຼາມເນາະ ຜູ້ທີສາມເຖົ້າແກ່ນາງເພິ່ນວ່ານະ ຜູ້ທີສີ່ເຈົ້າຄຶດ ພີ່ນ້ອງເອີຍເນາະ. ເອົາ ເຊີນໆ ວ່າຊັ້ນເນາະ ທາງເຈົ້າຄຶດເພິ່ນ ຫຼືວ່າທາງພໍ່ຫຼາມ. ໂອ້ ເຂົາເຈົ້າກຳລັງກະກຽມ. ອັນວ່າຈັ່ງໃດທາງອະນຸກຳມະການເຮົາ ຈວດໆເລີຍວ່າເນາະ. ເອົາ ບັດນີ້ຊິມອບໃຫ້ທາງດີເຈເພິ່ນເດ້ເນາະ ສົມຮັກສົມລົດເພິ່ນວ່ານະ. ສຽງເພງສຽງລຳ ທາງດີເຈເພິ່ນຕອບສະໜອງໃຫ້. ເຂົາເຈົ້າຊິເປີດເພງເລີຍບັດນີ້. ໂອ້ ຈັກເພງອີ່ຫຍັງ ຍັງຖ້າເປັນນາທີຢູ່ ເຂົາເຈົ້າຜູ້ເປີດກະ. ໂອ້ ຄົນຫຼາຍກະ.